ຕົ້ມມາແກງສູ່ເຂົາກິນ ໜຶ້ງເຂົ້າກາງຄືນ ຕື່ນມື້ເຊົ້າກິນແລ້ວເຂົາກໍນອນ ເຂົາຕີເຂົ້າແລ້ວ ເຮົາກໍແລ້ວລ້າໆເດ້ ບໍ່ໄດ້ເຮັດເອງໄດ໋ ມັນແລ້ວຊ້ຳມື້ນັ້ນນະ. ຕີລ້າໆ ມັນຊ່ວຍລ້າກິນແຕ່ເຂົ້າແຕ່ນ້ຳແລ້ວກໍໄປ ມື້ໜ້າກໍໄປຮອດລານຜູ້ໃໝ່ ແລ້ວ ຍາມຂົນເຂົ້າຂົນນ້ຳໄດ້ສອງລຳເຮືອບັກໃຫຍ່ ພີ່ນ້ອງ ເຕັມເລົ້າ ນາຂ້າພະເຈົ້າຢູ່ແຄມເຊເດ້ ຕ້ອງຂ້າມນ້ຳໄປເບື້ອງນັ້ນ ເມືອບ້ານຢູ່ເບື້ອງນັ້ນ ເອົາເຮືອໄດ້ມາເດ້ ເຊົ່າເຮືອຍາທ່ານຢູ່ວັດນີ້ແຫຼະ ຍາທ່ານບ້ານພັກເຜືອ ເຊົ່າເຮືອເພິ່ນໄດ້ທອນ ເຮືອສອງລຳພຸ້ນເດ້ ທໍ່ເອົາແຫຼະ ເຂົ້າຫາບລົງໄປ 4 ໂມງເຊົ້າຕ້ອງພາກັນຫາບລົງໄປ ລຸງຕອນນັ້ນອາຍຸ 14 ປີ ແບກທໍ່ເຂົ້າບັກໃຫຍ່ນະ ໄມ້ຂະໝັບນັ້ນແຫຼະ ແບກທໍ່ເຂົ້າວ່າເກັ່ງ ວ່າເກັ່ງແລ້ວລົງທ່າຕະລິ່ງ ລົງໄປໃສ່ ໂອ້ ຢາກເກັ່ງເດ້ຕອນນັ້ນ 14 ປີ ນີ້ພີ່ນ້ອງ ບ້ານເຮົາສາມັກຄີກັນດີ ຜູ້ແຊຜູ້ສາວມາເປັນສິບເປັນຊາວ ມາຂົນເຂົ້າມາຊ່ອຍກັນນະ ທີ່ໃຜທີ່ມັນໄປຊ່ອຍກັນນະ ແລ້ວກະຂົນຂຶ້ນເຂົ້າຂຶ້ນເລົ້າ ຈົນຂຶ້ນເລົ້າຂຶ້ນເຍຍໄດ້ ກະບໍ່ໄດ້ຈ້າງໄດ້ອີ່ສັງ ມີແຕ່ນະວານກັນຊື່ໆ ແຕ່ວ່າໃຫ້ເຂົາເຈົ້າໄດ້ກິນໄດ້ອີ່ມ ມັນແມ່ນ ຕ້ອງມີແຫຼະໄກ່ສີ່ຫ້າໂຕ ປາກະ 10 ໂລພຸ້ນແຫຼະມາແກງຫັ້ນນະ ແມ່ນມ່ວນແມ່ນບໍ່? ສະໄໝນັ້ນມ່ວນເດ້ເນາະ ຟາດເຂົ້ານີ້ມ່ວນເດ້ແມ່ນບໍ່ລະ? ຜູ້ບ່າວຜູ້ສາວກໍລົມກັນ ໄປຂົນເຂົ້ານີ້ກໍແມ່ນໄປແຕ່ຕອນແລງພຸ້ນໃດ໋ ໄປນອນນະ ຍັງບໍ່ທັນເຫັນ ຍັງບໍ່ເປັນລົມເປັນແລ້ງຢູ່ອັນນັ້ນນະ 14 ປີນັ້ນ ຈົນ 21 ປີພີ້ຈັ່ງໄດ້ເຫັນເນາະ ໄປແລ້ວ ເຂົາເຈົ້າພາໄປນອນ ໄປນອນກັບຜູ້ແຊຜູ້ສາວເປັນແຖວລົມກັນຢູ່ ອັນນອນກໍບໍ່ເຮັດຫຍັງ ອັນນີ້ເວົ້າຄວາມສຸກໃຫ້ລູກຫຼານຈັກໜ້ອຍເນາະ ເພາະເວົ້າການເມືອງຫຼາຍມັນກໍແຄ້ນເດ້ເນາະ ບາດນີ້ເອົາ ເຂົາຮ້ອງວ່າໄມ້ຄັນລາວນະ ທີ່ເຂົາເຈົ້າຫາບເຂົ້ານະ ມາສຽບກອງເຟືອງ ສຽບ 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 ເຮັດເປັນແຖວ ເຮັດປະຕູເຂົ້າໄປນອນຂອງໃຜຂອງມັນ ຜູ້ສາວເຂົາກໍນອນໝູ່ເຂົາ ຜູ້ຊາຍກໍນອນໝູ່ຜູ້ຊາຍ ລົມກັນຈົນເດິກຈົນດື່ນຈັ່ງເຂົ້ານອນເນາະ ລຳພ້ອມແຫຼະ ລາງເທື່ອກໍມີເຫຼົ້າຂາວກວດໜຶ່ງ ເອົາແຄນມາພ້ອມ ລຳໃສ່ກັນແຫຼະ ລຳມະຫາໄຊນີ້ນະ ຫຼືວ່າລຳຄອນສະຫວັນນີ້ນະ ກໍບໍ່ມີຫຍັງ ເຄື່ອງດົນຕີກໍໄດ້ ມີກາບໄມ້ ມີກະປິດ ມີຄຸ ເຄາະຄຸ ຄຸໄມ້ເຄາະບ່ວງ ແລ້ວກໍເປົ່າແຄນກໍມ່ວນ ເພາະວ່າເຮົາບໍ່ມີແນວຢ້ານກົວພີ່ນ້ອງ ປະຊາຊົນຕອນນັ້ນບໍ່ມີຢ້ານກົວ ກາງຄືນຍ່າງໄປບໍ່ມີໄຟກໍບໍ່ຢ້ານ ມີແຕ່ຢ້ານແຕ່ງູຂົບເທົ່ານັ້ນ ໃສ່ເກີບດີໆແລ້ວກໍໄປ ຂ້າພະເຈົ້ານີ້ຢ້ານງູ ເພາະໃສ່ເກີບແຕະ ເອົາໄມ້ຟາດໄປກ່ອນເດ້ ຂ້າພະເຈົ້ານີ້ ເອົາໄມ້ຍາວໆນີ້ຕີໄປກ່ອນ ປາບ ປາບໄປໂລດ ເພື່ອໄລ່ຍຸໄລ່ງູ ຕີວືດວືດວືດໄປທາງໜ້າກ່ອນ ຈັ່ງຍ່າງໄປກາງຄືນນີ້ນະ ບໍ່ມີໄຟສາຍເດ້ ບ້ານເຮົາແຕ່ກີ້ຜູ້ມີກໍມີ ຜູ້ບໍ່ມີກໍມີ ຄັນມີໄຟສາຍນີ້ສ່ຳວ່າມີ ໂອ້ຍ ສ່ຳວ່າມີຫຍັງພຸ້ນແຫຼະ ແຍ່ໄປໃສ່ຕາມທາງ ໃຫຍ່ມາໜ້ອຍໜຶ່ງແລ້ວໄດ້ໄຟສາຍໄດ້ຊື້ເອົາ ໄປໃສກັບໝູ່ກໍຕ້ອງການໄປນຳແຫຼະ ເພາະວ່າມັນເຫັນຮຸ່ງເດ້ເນາະ ໄປງານບຸນນີ້ນະ ນັ້ນ ອັນນີ້ແຫຼະເຂົາຮ້ອງວ່າຄວາມສຸກພີ່ນ້ອງ ບ້ານເຮົາແຕ່ກີ້ບໍ່ມີໃຜລັກໃຜໂລບ ງົວຄວາຍກໍປ່ອຍໄປ ຍາມເຂົ້າຄອກມັນກໍມາເອງ ແລ້ວເຮົາບໍ່ຢາກເປັນແບບນັ້ນບໍ່ລະ? ເຮົາບໍ່ຢາກມີແບບນັ້ນບໍ່? ດຽວນີ້ຄວາຍເອົາໄວ້ຢູ່ໃສເຂົາກໍລັກ ງົວເອົາໄວ້ຢູ່ໃສເຂົາກໍລັກ ໝູໄກ່ກໍຢູ່ລັກ ແຕ່ກີ້ປະໄວ້ໃນໄຮ່ໃນນາກໍບໍ່ມີໃຜເອົາ ເຂົາຊິເອົາເຮັດຫຍັງ? ໃຜກໍມີຂອງໃຜຂອງມັນ ບ້ານໃດເຮືອນໃດກໍມີເປັດມີໄກ່ເບິດ ມີໝູມີໝາມີງົວມີຄວາຍເບິດ ແລະເຂົາກໍບໍ່ກິນໝາເດ້ພີ່ນ້ອງ ໝານະເປັນເພື່ອນຄົນ ໄວ້ລ່າເນື້ອ ບໍ່ກິນໝາພີ່ນ້ອງ ຕາຍກໍໄປຝັງ ຄູ່ມື້ນີ້ຄົນລາວກາຍກິນໝາຄືກັນກັບແກວແລ້ວ ຄັນວ່າຕົ້ມໝາກໍເຫັນຫົວໂຄໂລຢູ່ ແຂ້ວຍິງກາກຊາກຢູ່ ຄົນລາວກໍເປັນນິໄສແກວໄປຫຼາຍແລ້ວເດີ ດຽວນີ້ເດີ ເສື່ອມໂຊມໄປຫຼາຍແລ້ວ ຕັ້ງແຕ່ກ່ອນກິນໝານີ້ເຂົາຮ້ອງວ່າຄົນບໍ່ດີເດ້ ລູກຫຼານເອີຍ ຄວາມຈິງເດີ ຄົນກິນໝານີ້ເຂົາວ່ານິໄສບໍ່ດີເດ້ ແຕ່ກ່ອນເຂົາເຈົ້າບອກວ່າໝາເປັນເພື່ອນຄົນ ສະບາຍດີລິດ ສະບາຍດີກູໂຊເນາະ. ວ້າວ ທຸກມື້ນີ້ບໍ່ເມື່ອຍບໍ່ ເພິ່ນບອກ. ບໍ່ເມື່ອຍດອກ. ຈະໄດ້ເວົ້າຄວາມຈິງໃຫ້ລູກຫຼານຟັງ. ເຈົ້າກໍຊິໄດ້ຄວາມຮູ້ ໄດ້ຄວາມເຂົ້າໃຈວ່າຄົນໜີມາຢູ່ຕ່າງປະເທດຫຼາຍປານໃດ. ດູກັນໂຊ ຊີໂດນະ ໜີມາ 2 ລ້ານກວ່າຄົນເດ້ ໃນຕ່າງປະເທດນີ້. ຕອນເຂົ້າມາ ພໍ່ແມ່ເຂົາກໍມີຄວາມຮູ້. ເຊັ່ນຕົວຢ່າງ ຂ້າພະເຈົ້ານີ້ນະ ລັກຮອດໝາ ສະໄໝນີ້ແມ່ນນະ ແມ່ນເອີ້ນເຊີວິສ. ຕອນຂ້າພະເຈົ້າມານີ້ ຂ້າພະເຈົ້າກໍເປັນປັນຍາຊົນ ຄວາມຮູ້ກໍຊິໄລ່ເລ່ຍກັບສະຫາຍຂ້າພະເຈົ້າຜູ້ນັ່ງຟັງຢູ່ນີ້ແຫຼະ ເພິ່ນມານັ່ງຟັງມື້ນີ້ນະ. ມ່ວນໄດ໋ ນິຊະຕາ ມີຄວາມສຸກ. ທຸກຄົນໃນສະໄໝນັ້ນແປວ່າບໍ່ໄດ້ລັກຂອງກັນ ບໍ່ໄດ້ເອົາຂອງກັນ. ເປັນງົວຄວາຍເປັດໄກ່ກໍປະໄວ້ຕາມໄຮ່ຕາມນາ ບໍ່ໄດ້ເຝົ້ານະ. ນອນເຝົ້າກໍຍັງລັກເສີຍແມ່ນບໍ່ ທ່ານສຳລານ? ສະບາຍດີ ສົມພູເນາະ. ກິນແບ້. ແບ້ນີ້ເຄີຍກິນເທື່ອໜຶ່ງ ແຕ່ວ່າໝາ ສະໄໝກ່ອນເຈົ້າໄປກິນໝານີ້ ຄົນເຂົາດູຖູກເດ້ ເຂົາວ່າບໍ່ດີເດ້. ນີ້ແຫຼະ ແລະຄູ່ມື້ນີ້ນະ ຂາຍໝາ ລາບໝາ ອົບໝາ ໝາບາບີຄິວ ເຕັມເມືອງລາວ ມີແຕ່ຮ້ານໝາ. ນິໄສໃຈຄໍກໍປ່ຽນໄປ ຄວາມຄິດກໍປ່ຽນໄປ. ສະບາຍດີປະຍຸນ ສະຫວັດດີຄັບ. ດັ່ງນັ້ນ ເສື່ອມໂຊມໄປ ເຂົາຮ້ອງວ່າເສື່ອມໂຊມເດ້ ທາງດ້ານກິລິຍາມາລະຍາດ ນິໄສໃຈຄໍເສື່ອມໂຊມໄປ. ປະເທດຫວຽດນາມ ເຕະເດະກິນໝາ ຍັງຈະເລີນກ່ອນໄທອີກລະບໍ ເພິ່ນວ່າ. ຈະເລີນຫັ້ນແຫຼະ ເຈົ້າຈະເລີນຫຼາຍແຫຼະເນີ. ເຈົ້າກໍຊິເຫັນຂ້າງດຽວຕິບໍ? ອັນນີ້ແຫຼະເຂົາວ່າ ພວກບໍ່ຄິດ ພວກບໍ່ໃຊ້ຄວາມຄິດ. ດັ່ງນັ້ນ ກິນໝານີ້ນະ ນິໄສກໍເປັນແບບນັ້ນແຫຼະ ເຫັນບໍ່? ນິໄສມັນຕ່າງ ນິໄສບໍ່ເຫັນຜູ້ອື່ນ ນິໄສເຫັນແກ່ໂຕ. ພວກກິນສັດແບບນີ້ນະ ຈະໄປເບິ່ງນິໄສແກວແມ ນິໄສແກວລຸກລານໝູ່ ເອົາປຽບໝູ່ ເຫັນບໍ່ລະ? ນິໄສຄືໝາຫັ້ນແຫຼະ. ພວກກິນໝາມັນກໍເປັນແນວນັ້ນ ແຕ່ໝາດີມັນກໍດີ ໝາມັນເປັນໝູ່ຂອງຄົນ ເຈົ້າກິນມັນ. ອັນນີ້ຄົນລາວເຮົາປ່ຽນໄປແລ້ວ ສິນຫ້າກໍບໍ່ມີແລ້ວດຽວນີ້ ມັນບໍ່ມີຈຳໃຈແລ້ວ. ສ່ວນໃຫຍ່ກໍຊິເສຍໄປຫຼາຍແລ້ວເດ້ ເສື່ອມໂຊມໄປຫຼາຍແລ້ວເດ້ ບໍ່ມີສິນມີທຳແລ້ວເດ້ ເຫັນບໍ່? ລິດເພິ່ນວ່າ ຍອດຊີ້ນແມ່ນໝາ ຍອດປາແມ່ນອຽນ. ຂ້າພະເຈົ້າບໍ່ວ່າບໍ່ແມ່ນ ຂ້າພະເຈົ້າບໍ່ເອົານຳ ອັນນັ້ນຄວາມເວົ້າທີ່ໂຄ່ງຢູ່ ແຕ່ຂ້າພະເຈົ້າບໍ່ເຫັນດີນຳ ບໍ່ເອົາ. ເຖິງມັນຊິແຊບປານໃດ ຂ້າພະເຈົ້າກໍບໍ່ເຮັດ. ເຮົາບໍ່ໄປລະເມີດອັນນັ້ນນະ ເຮົາບໍ່ໄປເຮັດ. ໃນປະເທດໄທນີ້ ເຈົ້າໄປກິນໝາເຂົາຈັບ ຕຳຫຼວດເຂົາຈັບເດ້ ເມືອງໄທນະ. ຂາຍໝາເຂົາກໍຈັບ ຂາຍໝາແບບເອົາໄປຂາຍໃຫ້ແມ່ຄ້າແລ້ວໄປຂ້ານີ້ນະ. ແຕ່ຄັນຂາຍໝາແບບຂາຍເພື່ອໄປລ້ຽງເປັນເພື່ອນນະ ລັດຖະບານໄທເຂົາສົ່ງເສີມ. ໝາຄືຢູ່ໃນບ້ານຂ້າພະເຈົ້ານີ້ລ້ຽງນີ້ນະ ເຈົ້າຊິເອົາມັນໄປຂ້າໂລໂລເລບໍ່ໄດ້ ເສຍເງິນເດ້. ນີ້ ອັນນີ້ແຫຼະພີ່ນ້ອງ ເວົ້າໃຫ້ຮູ້ຈັກວ່ານິໄສ ມັນທຽບວ່ານິໄສໃຈຄໍຂອງຄົນ ມັນກໍຢູ່ບ່ອນນັ້ນແຫຼະ ບ່ອນຄຳເຮົາເວົ້ານີ້ແຫຼະ. ຖືວ່າແນວນີ້ຖືກ ຖືວ່າແນວນີ້ເປັນປະເພນີຂອງພວກເພິ່ນ. ລຸງຄຳ ປະເທດລາວ 48 ລ້ານປາຍກີບແລ້ວ ມື້ນີ້ຍາລຸງໃກ້ຮອດ 50 ລ້ານແລ້ວ ກໍຈັ່ງຊັ້ນແຫຼະ. ໄລ່ສະເບິ່ງດູໜ້ອຍ ໃຫ້ຄິດເບິ່ງວ່າ ແຕ່ກ່ອນຄຳບາດໜຶ່ງ ຂ້າພະເຈົ້າວ່າບໍ່ເກີນ 4000 ກວ່າດອກ ຄຳບາດໜຶ່ງເມືອງລາວແຕ່ກີ້ 1970 ນີ້ ຄຳບໍ່ເກີນ 4000. ເງິນເດືອນທະຫານລາດ ຕອນນັ້ນກໍປະມານ 4500 1975 75 75 ເງິນເດືອນເມຍຂອງຂ້າພະເຈົ້າກໍຍັງໄດ້ 12,000 ແລ້ວ ເຫັນບໍ່ລະ? ອັນນີ້ນະ ໃຫ້ຄິດເບິ່ງ ຂ້າພະເຈົ້າໄດ້ 20,000 ເມຍໄດ້ 12,000 ມັນກໍຫຼາຍເດ້. ເປັນຫຍັງຈັ່ງວ່າຫຼາຍ? ກໍຄືເຮົາເວົ້າແຫຼະ ຊື້ແປ້ນຝາເຮືອນ 20,000 ປຸບ ແອ້ມຝາເຮືອນໄດ້ 25 ຫາ 30,000 ແອ້ມຝາເຮືອນໄດ້ ແປ້ນໄມ້ແຄນໄດ໋ ເຫັນບໍ່ລະ? ກໍຍ້ອນຈີນຫັ້ນແຫຼະ ຍ້ອນຣັດເຊຍຫັ້ນແຫຼະ ຍ້ອນໂຊວຽດຫັ້ນແຫຼ້ວ ແລະ ຍ້ອນປະເທດລາວເຮົາໄປຫຼົງເຂົາປະຢູນ ສຸວັນນະພູມາຫຼົງເຂົາ ຫຼົງນ້ອງຊາຍໂຕເອງ. ເປັນຫຍັງຈັ່ງຫຼົງ? ຈີນແນະນຳໃຫ້ລາວເປັນກາງ, ຫວຽດນາມກໍແນະນຳໃຫ້ລາວເປັນກາງ, ຝຣັ່ງເສດກໍແນະນຳໃຫ້ລາວເປັນກາງ ຄາວນັ້ນ ບໍ່ໃຫ້ເຂົ້າອາເມລິກາ, ບໍ່ໃຫ້ເອົາອາເມລິກາມາ. ຄັນແມ່ນສຸວັນນະພູມາຕັດສິນໃຈເອົາອາເມລິກາເຂົ້າມາຕັ້ງຖານທັບໃນລາວ, ຈ້າງຫວຽດນາມໃຕ້ກໍບໍ່ຕົກ, ຂະເໝນກໍບໍ່ຕົກ. ປະເທດໄທມີອາເມລິກາ, ຊິມີຄອມມິວນິດຫຼາຍປານໃດ? ຕອນນັ້ນປະເທດໄທມີຄອມມິວນິດ 60,000 ຄົນທົ່ວປະເທດ, ຫຼາຍກວ່າລາວອີກ. ລາວມີຄອມມິວນິດເທົ່າໃດ? ລາວມີຄອມມິວນິດໜ້ອຍດຽວ. ແຕ່ເປັນຫຍັງປະເທດລາວຈັ່ງຕົກ? ຊິເວົ້າໃຫ້ຟັງຈັ່ງຊີ້, ປະເທດໄທບໍ່ມັກຝຣັ່ງເສດ, ເພາະຄຽດໃຫ້ຝຣັ່ງເສດ ປະເທດໄທນະ ວ່າແບ່ງດິນໃຫ້ປະເທດລາວ. ອັນນີ້ຄວາມຄິດຂອງປະເທດໄທເດີ. ຈຶ່ງຍອມໃຫ້ພວກລາວອິດສະຫຼະຕັ້ງການເມືອງ, ຕັ້ງພັກການເມືອງໃນປະເທດໄທ. ເລື່ອງຂອງມັນເປັນແບບນີ້. ແລະ ພວກລາວອິດສະຫຼະນັ້ນ ເພາະຕອນນັ້ນປະເທດໄທຂຶ້ນກັບຍີ່ປຸ່ນ, ຮ່ວມມືກັບຍີ່ປຸ່ນ, ບໍ່ແມ່ນຂຶ້ນກັບ, ຮ່ວມມືກັບຍີ່ປຸ່ນ. ຍີ່ປຸ່ນກໍບໍ່ມັກອາເມລິກາຕອນນັ້ນ. ເລື່ອງຂອງມັນຢູ່ແບບນີ້. ມັນກ່ຽວກັບສົງຄາມຄັ້ງທີສອງ, ໂລກຄັ້ງທີສອງ. ລາວແດງມັນເກີດມາແຕ່ຫັ້ນແຫຼະ, ເກີດມາຈາກພວກລາວອິດສະຫຼະ. ຕໍ່ມາແລ້ວມັນກໍປ່ຽນຊື່ວ່າແນວລາວຮັກຊາດ. ແມ່ນແລ້ວ, ແມ່ນຫວຽດນາມຢູ່ທາງຫຼັງ, ຈີນຢູ່ທາງຫຼັງ, ໂຊວຽດຢູ່ທາງຫຼັງ. ແລະ ລາວເຮົານີ້ແຫຼະໄປເມົາຕັ້ງແຕ່ວ່າເປັນກາງ, ເປັນກາງ, ບໍ່ຢາກລົບ, ບໍ່ຢາກຂ້າເຂົາ, ຢາກໃຫ້ເຂົາເຂົ້າມາຮ່ວມ. ກໍຄືຄູ່ມື້ນີ້ເຮົານີ້ນະ, ພວກຢູ່ໃນຫ້ອງນີ້ກໍມີນີ້, ຟັງຢູ່ນີ້ນະ, ກໍບໍ່ເຂົ້າໃຈ. ເຮົານັ້ນເຈດຕະນາດີ, ແຕ່ເຂົາບໍ່ໄດ້ເຈດຕະນາດີ. ເຮົານີ້ຫວັງດີ, ເຂົາບໍ່ໄດ້ຫວັງດີ. ເຂົາເຫັນແກວເປັນພະເຈົ້າ, ເຫັນໂຊວຽດ, ເຫັນຣັດເຊຍເປັນພະເຈົ້າ, ເຫັນຈີນເປັນພະເຈົ້າ. ເຂົາເຫັນລາວດ້ວຍກັນນີ້ເປັນຜີເປັນເຜດ. ເຂົາເຫັນລາວດ້ວຍກັນນີ້ເປັນສັດຕູ. ເຂົາອິດສາບັງບຽດ, ເຂົາກຽດຊັງ, ເຂົາກະແນະກະແໜ. ເຂົາບໍ່ໄດ້ວ່າເຮົາເປັນເຊື້ອສາຍລາຍລ່ອງຂອງເຂົາ. ເຂົາບໍ່ໄດ້ຮັກບໍ່ໄດ້ແພງ. ອັນນີ້ພີ່ນ້ອງ, ໃຫ້ພີ່ນ້ອງຟັງດີໆ, ລູກຫຼານລາວໃນປະເທດທີ່ບໍ່ໄດ້ເຂົ້າໃຈຫັ້ນນະ. ເຂົາສິດສອນລູກຫຼານລາວໃນປະເທດໃຫ້ກຽດຊັງພວກເຮົາ ແລະ ບໍ່ຮູ້ຈັກຄວາມຈິງ, ບໍ່ຮູ້ເມື່ອວ່າໂຕເອງເປັນຫຍັງອີກ. ໂຕຮັບໃຊ້ຫຍັງກໍບໍ່ຮູ້ນະ. ນີ້ແຫຼະ. ດັ່ງນັ້ນແຫຼະ ການເມືອງມັນບິດເບືອນ, ມັນບໍ່ເອົາຄວາມຈິງ, ມັນບິດເບືອນ. ດັ່ງນັ້ນໃຫ້ພີ່ນ້ອງຄິດເບິ່ງ, ໂລກມັນເປັນແບບນີ້, ເຮົາຈຶ່ງອ່ອນແອ, ເຮົາຈຶ່ງແຕກສະນະໂມ. ໄລ່ໃສ່ວ່າພວກລາວອິດສະຫຼະໂຕນເຂົ້າປ່າ. ເລີ່ມຕົ້ນກໍມີ 11 ຄົນ ແຕກມາຈາກເມືອງໄທນັ້ນນະ. ປະເທດໄທບໍ່ໃຫ້ຢູ່ແລ້ວ, ພວກເຈົ້າຊີວິດທວງເດ້. ມັນກໍແຕກເຂົ້າປ່າ, ແຕກເຂົ້າປ່າໄປຫາໃຜ? ໄປຫາໂຮຈິມິນ. ໂຮຈິມິນກໍວາງໝາກທັນທີ. ໃຫ້ສຸ